ສະບາຍດີຕອນແລງເນາະພີ່ນ້ອງເນາະ. ບ່າວແກ້ວກະມາເບິ່ງຫາສວນຜັກຂອງບ່າວແກ້ວເນາະພີ່ນ້ອງເນາະ, ຖືວ່າປູກໄວ້ໄດ້ອາທິດໜຶ່ງແລ້ວພີ່ນ້ອງ, ຜັກບົວຂຶ້ນແລ້ວພີ່ນ້ອງເອີຍ. ມືດເນາະພີ່ນ້ອງເນາະ ວ່າ ໂອ້ຍເນາະ ມືດລະ ບ່າວແກ້ວກະຊິຈີມຜັກນີ້ແຫຼະພີ່ນ້ອງເອີຍ. ໂອ້ ໂອເຄເນາະພີ່ນ້ອງ. ຂໍຂາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ມື້ນີ້ບ່າວແກ້ວກໍມາເບິ່ງສວນຜັກຂອງບ່າວແກ້ວເນາະ ທີ່ປູກໄວ້ອາທິດໜຶ່ງແລ້ວພີ່ນ້ອງ. ປູກແຕ່ມື້ວັນເສົາເນາະພີ່ນ້ອງ, ມາຮອດນີ້ກະມັນຂຶ້ນແລ້ວ ບ່າວແກ້ວກະຊິຈີມເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ, ຖືວ່າບ່າວແກ້ວກໍຊິຈີມຜັກເນາະພີ່ນ້ອງ. ໂອເຄເນາະ, ຂໍອະນຸຍາດຕັ້ງກ້ອງເດີພີ່ນ້ອງເດີ. ຍາມແລງໆເນາະພີ່ນ້ອງ. ສະບາຍດີເດີ ເອົາໄປຈີມເອົາອັນນີ້ ເອົາສຽມນີ້ຈີມຂະໜາດເລີຍ. ບໍ່ມີເວລາແລ້ວພີ່ນ້ອງ ເຂົາກໍມາຮອດ ຈີມຜັກ. ມືດເດີ ໄປໄກພີ່ນ້ອງເອີຍ ມືດ ນີ້ເນາະ ພີ່ນ້ອງເອີຍ. ຍາດເວລາຕະຫຼອດ. ໂອ້ ອາກາດກໍໜາວເນາະພີ່ນ້ອງເນາະ ເຢັນ. ຊິແລ້ວຢູ່ບໍ່ນາ? ສວນຜັກກໍໄດ້ແຕ່ສອງງານພີ່ນ້ອງ, ເນື້ອທີ່ມັນນ້ອຍເນາະ. ຕິດກາງເຮືອນນີ້ລະພີ່ນ້ອງ, ເນື້ອທີ່ມັນນ້ອຍ ເຮັດຕາມນ້ອຍພີ່ນ້ອງເອີຍ, ຈະມີຕິດຈຳກັດ. ຢູ່ນານະ ຊິກວ້າງຢູ່ ແຕ່ບໍ່ໄດ້ອອກໄປເຮັດ ບໍ່ມີເວລາອອກໄປພີ່ນ້ອງ, ມີແຕ່ເຮັດຢູ່ເຮືອນນີ້ລະ. ດຽວບ່າວແກ້ວກໍຊິໄປພຸ້ນນຳ. ໂອ້ຍ ໜາວເລີຍພີ່ນ້ອງ. ຄົນຈີນ ປຸກເສກ ຄົນ ພີ່ນ້ອງ ໃຫຍ່ມາກໍໄດ້. ບ່າວແກ້ວມັກອາຊີບແບບນີ້ ຄົນ ຄົນເຮັດຜັກອ້ອມໆ ຕ່າງໆ ກະໃຫຍ່ແລ້ວພີ່ນ້ອງ, ບໍ່ແມ່ນເນາະພີ່ນ້ອງ, ແຕກແລ້ວ ແຕ່ວ່າມັນຍັງບໍ່ໃຫຍ່, ຈີມຍັງບໍ່ທັນໄດ້. ຜັກບົວນີ້ຈີມໄດ້ແລ້ວພີ່ນ້ອງ, ມັນຈະສູງແດ່. ອຸ້ຍ ມັນຖົມນັ້ນ ມັນຫັກ. ນີ້ມັນອ່ອນເລີຍ ມືດພີ່ນ້ອງເອີຍ. ປຸດໆ ຢ່າມັນ. ພີ່ນ້ອງເອີຍ. ບອກເລີຍວ່າຊິເຮັດສວນຜັກຢູ່ບ້ານນ້ອງບຸນທະວີກັບບ້ານນ້ອງສາຍຟ້າເນາະພີ່ນ້ອງ ແຕ່ວ່າເວລາກັບມັນນ້ອຍນະ ມັນບໍ່ທັນເນາະ ບ່າວແກ້ວກໍແລ່ນນີ້ແລ່ນນັ້ນເນາະພີ່ນ້ອງ ມີແຕ່ວ່າຈົ່ງໄວ້ມື້ໜ້າເນາະພີ່ນ້ອງ ໂຈະໄວ້. ມີແຕ່ບ່າວແກ້ວຊິ ມື້ອື່ນນີ້ກໍຊິໄປເຮັດຮົ້ວອ້ອມນ້ຳບາດານເພິ່ນເນາະ ມີແຕ່ວ່າມື້ຕໍ່ໄປລະຊິເຮັດອັນລານຜັກເນາະພີ່ນ້ອງ ແຕ່ວ່າຕາໜ່າງຫຍັງກໍຊື້ໄວ້ລຽບຮ້ອຍແລ້ວພີ່ນ້ອງເອີຍ ມີແຕ່ໄປເຮັດເນາະ. ໂອ້ຍ ພີ່ນ້ອງ ເວົ້າໄປກະ ບ່າວແກ້ວມາພີ້ກະສົງສານນ້ອງເພິ່ນເນາະພີ່ນ້ອງ ຄິດຮອດຢູ່ ຈິດຈອຍເນາະ. ນ້ອງສາຍຟ້າເພິ່ນກະໂທມາຫາບ່າວແກ້ວຕະຫຼອດ ບ່າວແກ້ວ ຍາມໃດເຈົ້າຊິມາອີກວະ. ໂອ້ຍ ບ່າວແກ້ວກໍຕອບວ່າ ໂອ້ຍ ຊິໄດ້ໄປຢູ່ດອກນ້ອງເອີຍ ເພາະວ່າອ້າຍກະມາເຮືອນມາຊານກ່ອນ ແລ້ວອ້າຍກໍຊິໄປ ກໍເປັນຈັ່ງຊັ້ນນັ້ນແຫຼະພີ່ນ້ອງເອີຍ. ເພາະວ່າບ່າວແກ້ວກໍຄິດຮອດຄິດເຖິງເພິ່ນເນາະ ກໍສ່ຳນ້ອງຂອງບ່າວແກ້ວເອງລະເນາະພີ່ນ້ອງ ເກີດກັນມາແລ້ວກໍຮັກແພງ ມີຫຍັງກໍເອົາໄປໃຫ້ ບ່າວແກ້ວກໍອີ່ຕົນສົງສານເນາະ ຄົນຕາດຳໆ ພີ່ນ້ອງເອີຍ. ໂອ້ ເສຍດາຍເນາະ ຄ່ຳລະ ບໍ່ຢາກເຫັນຮຸ່ງພີ່ນ້ອງ. ແຕ່ຂໍໂທດຂໍອະໄພເດີພີ່ນ້ອງເດີ ທີ່ຮັບເບິ່ງຮັບຊົມ ຂໍໂທດຂໍອະໄພນຳ. ໂອ້ຍ ພີ່ນ້ອງ ມືດອຶດຕື້ແລ້ວປີນີ້. ໂອ້ຍ ນະ ສວນຜັກນະ ມືດແຮງພີ່ນ້ອງເອີຍ ນະ. ໂອ້ ຂໍໂທດຂໍອະໄພເດີພີ່ນ້ອງເອີຍ ຖືວ່າບ່າວແກ້ວກໍຈິ້ມລຽບຮ້ອຍແລ້ວເດ້ນີ້. ລານຜັກກໍໄດ້ ມັນບໍ່ມີເວລາແລ້ວພີ່ນ້ອງເອີຍ ເພາະວ່າບ່າວແກ້ວກໍມາແຕ່ວຽກເນາະ. ໂອ້ ຜັກກໍກຳລັງຂຶ້ນເນາະພີ່ນ້ອງ. ເອີ ຜັກນີ້ກໍແຕກແລ້ວພີ່ນ້ອງ ຜັກກາດທີ່ບ່າວແກ້ວຫວ່ານ ຜັກກາດ ອັນນີ້ກໍເປັນຜັກຫອມປ້ອມເນາະທຸກຄົນ ຜັກຫອມປ້ອມ. ອັນນີ້ກໍຈະເປັນ ມົດເອົາໄປກິນຈົນເບິດເນາະພີ່ນ້ອງ ຍັງເຫຼືອເທົ່ານີ້. ນັ້ນນະກໍເປັນຜັກບົ້ງພີ່ນ້ອງ ຜັກບົ້ງ. ໂອ້ ພີ່ນ້ອງ ມືດ ແຕ່ຂໍໂທດຂໍອະໄພຫຼາຍໆແລ້ວພີ່ນ້ອງເອີຍ. ນະ ຜັກບົວກຳລັງຂຶ້ນເນາະພີ່ນ້ອງ ກະງາມເຕີບນີ້. ບ່າວແກ້ວກະແບບນີ້ແຫຼະພີ່ນ້ອງເອີຍ ແຕ່ລະມື້ແຕ່ລະເວັນ ມີແຕ່ເຮັດວຽກເຮັດງານ ບໍ່ຄ່ອຍຢູ່ລ້າໆ ພີ່ນ້ອງເອີຍ. ເຮັດ ຢ່າງໜ້ອຍກໍເຮັດຢູ່ເຮັດກິນ ຄົວຢູ່ຄົວກິນ ພີ່ນ້ອງເອີຍ. ຜັກບົວນີ້ກະອາທິດໜ້າພໍດີນີ້ ໄດ້ເດັດກິນແລ້ວແຫຼະພີ່ນ້ອງເອີຍນະ. ມືດ ຂໍໂທດຂໍອະໄພພີ່ນ້ອງ ບໍ່ມີໂຄມ. ໂອ້ ຖ້າມີໂຄມກໍຊິໄຕນະພີ່ນ້ອງເນາະ ແຕ່ວ່າບໍ່ມີ ກໍເລີຍໄຕໄຟສາຍນີ້ແຫຼະພີ່ນ້ອງເອີຍ. ເຮັດຈັ່ງໃດຊະ? ນີ້ກໍນານຜັກບົ້ງພີ່ນ້ອງເອີຍ ຜັກບົ້ງກຳລັງແຕກນີ້ນະ ຜັກບົ້ງແຕກຍັງບໍ່ທັນເບິດນະພີ່ນ້ອງ. ນີ້ຜັກບົ້ງ ອັນນີ້ແຕກຍັງບໍ່ທັນເບິດຊ້ຳ. ນີ້ຜັກກາດ ຜັກກາດກໍພໍເບິ່ງຢູ່ພີ່ນ້ອງເອີຍ ມັນແຕກງາມຢູ່ ມັນເປັນເບ້ຍເນາະພີ່ນ້ອງ ກໍໄວເຕີບ. ຫາກະວ່າ ມື້ວັນເສົາພີ່ນ້ອງ ຮອດນີ້ກະມື້ວັນສຸກ ກະ 7 ມື້ເນາະພີ່ນ້ອງ ໄດ້ສ່ຳນີ້ແຫຼະ ໄວເຕີບແຫຼະ. ແລ້ວກໍເປັນຜັກບົວ ໂອ້ ຜັກບົວເນາະພີ່ນ້ອງ ບ່າວແກ້ວໃຫ້ເບິ່ງເລີຍ. ຜັກບົວຫົວຫອມພີ່ນ້ອງ. ງາມພີ່ນ້ອງເອີຍ. ຍັງອີກເທື່ອໜຶ່ງເນາະ ບ່າວແກ້ວຊິຖ່າຍໃຫ້ເບິ່ງເນາະ. ໂອ້ ພີ່ນ້ອງ ມືດແຮງແລ້ວ ໜາວຄືຜີແລ້ວປີນີ້. ໂອ້ ຂໍໂທດຂໍອະໄພນະພີ່ນ້ອງເດີ ເຮີ້ຍ ເນາະ. ເສຍດາຍເນາະ ມືດແຮງລະພີ່ນ້ອງເອີຍ. ເອີ ບໍ່ມີໄຟເນາະພີ່ນ້ອງ. ນີ້ຢູ່ຂ້າງເຮືອນເນາະພີ່ນ້ອງ ເຮືອນບ່າວແກ້ວ. ດອກໄຟມັນກໍມັນບໍ່ແຈ້ງຄັກພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ມືດອຶດຕື້ເນາະ. ໂອ້ ຂໍໂທດຂໍອະໄພຫຼາຍໆ. ໂອ້ ເອົາເນາະພີ່ນ້ອງ ຖືວ່າຄລິບຂອງບ່າວແກ້ວກໍຈົບໄວ້ສ່ຳນີ້ກ່ອນເນາະ. ຂໍໂທດຂໍອະໄພເດີ FC ທີ່ຮັບເບິ່ງຮັບຊົມເນາະ ຖືວ່າມັນມືດແລ້ວ ບໍ່ມີໄຟເນາະ. ຂໍໃຫ້ເຈົ້າຢູ່ດີມີແຮງ ສຸຂະພາບເຂັ້ມແຂງ. ບ່າວແກ້ວກໍຝາກກົດໄລກົດແຊຊ່ອງຂອງບ່າວແກ້ວນີ້ເດີເນາະພີ່ນ້ອງເນາະ. ຂໍຢູ່ດີມີແຮງ. ເອົາ ຂໍຈົບ. ມືດອຶດຕື້.